ຕອກໃສ່ກະຕິບເຂົ້າໄວ້ພີ່ນ້ອງເອີຍ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພັດຄົນທຳມາຫາກິນພີ່ນ້ອງ. ມື້ນີ້ກະບ່າວເພັດກະວ່າງພີ່ນ້ອງ ເລີຍມາຫາແຍ່ໄຂ່ມົດແດງພີ່ນ້ອງ. ພາພີ່ພານ້ອງມາຫາແຍ່ໄຂ່ມົດແດງເນາະ ຕາມທົ່ງໄຮ່ທົ່ງນາພີ່ນ້ອງ. ແລ້ວກະຊິຂຶ້ນພູພຸ້ນແຫຼະ ຊິຂຶ້ນລົງນະ ເພິ່ນໄປຫາແຍ່ແຖວພຸ້ນ ແຖວໂຄກພຸ້ນເນາະ ແມ່ນບໍ່ລົງດອກ. ຫຼັງຈາກທີ່ບ່າວເພັດລົງມາຕັ້ງແຕ່ພູເນາະ ເຮົາກະຊິເດີນທາງມາແຍ່ໄຂ່ມົດແດງພີ່ນ້ອງ. ວ່າອີກຢ່າງເຮົາກະຖືເຂົ້າມາກິນຢູ່ປ່ານຳຜູ້ດຽວມື້ນີ້ ແລ້ວກະເຮົາກະຊິເບິດມື້ແຫຼະມື້ນີ້ ປະມານວ່າເນາະ. ໄປພີ່ນ້ອງ ມາຮັບຊົມກັນ. ເຮົາຍ່າງອອກມາຮອດນາເຮົາພີ່ນ້ອງ ເຮົາຍ່າງອອກມາໄກເຕີບແຫຼະ ປະມານເປັນກິໂລພຸ້ນແຫຼະເນາະ. ເຮົາກະເຫັນຮັງມົດແດງນີ້ເນາະ. ເບິ່ງກັນພີ່ນ້ອງ ນີ້ແຍ່ບາດດຽວໄດ້ເຕີບເນາະ ກະວ່າໄດ້ເຕີບເດ້ພີ່ນ້ອງ. ມື້ນີ້ຮັງມັນບໍ່ໃຫຍ່ເນາະ ແຍ່ບາດດຽວພີ່ນ້ອງ. ດຽວຊິເບິ່ງກົກນີ້ອີກພີ່ນ້ອງ ຕິເປົ່າຢູ່. ມາ ມາແຍ່ກັນພີ່ນ້ອງ. ເບິ່ງກັນພີ່ນ້ອງວ່າຊິເປັນຈັ່ງໃດ. ໂອ້ ເຍອະ ເຍອະ ເຍອະພີ່ນ້ອງ. ນີ້ ແມ່ມັນກະຫຼາຍເນາະ ໄຂ່ມັນກະຫຼາຍພີ່ນ້ອງ ຫຼາຍເນາະ ແມ່ມັນຫຼາຍກວ່າ. ໂອ້ ເຍອະ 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 ເຍອະ. ເຮົາແຍ່ບ່ອນດຽວພີ່ນ້ອງ ຕົ້ນໄມ້ສອງຕົ້ນເນາະ ເຮົາແຍ່ ເຮົາກະໄດ້ຫຼາຍເຕີບພີ່ນ້ອງ ໄດ້ເປັນໂຖນ້ອຍພຸ້ນ ແຕ່ວ່າແມ່ມັນຍັງຫຼາຍພີ່ນ້ອງ ເຮົາບໍ່ສາມາດໃຫ້ພີ່ນ້ອງເບິ່ງໄດ້ເນາະ. ໄປພີ່ນ້ອງ ໄປຫາເລາະທາງເທິງພຸ້ນ ໄປແຍ່ທາງເທິງພຸ້ນເນາະ. ເຮົາຊິພາກັນໄປແຍ່ທາງເທິງພຸ້ນ ເພາະວ່າມົດມັນຍັງຫຼາຍນະ ເຮົາກະເລີຍຊິບໍ່ໄດ້ຖ່າຍໃຫ້ເບິ່ງແບບຈະແຈ້ງ. ໄປລຸຍກັນເລີຍພີ່ນ້ອງ. ເຮົາພໍ້ຮັງມົດໃຫຍ່ຂະໜາດພີ່ນ້ອງ ນີ້ເຮົາພໍ້ຮັງໃຫຍ່ຂະໜາດ. ເຫັນບໍ່ພີ່ນ້ອງ? ເຮົາພໍ້ຮັງໃຫຍ່ຂະໜາດ ເຮົາຊິແຍ່. ໂອ້ ພີ່ນ້ອງ ມັນກໍຮັງໃຫຍ່ເນາະ. ມາ ມາແຍ່ກັນພີ່ນ້ອງ. ເອົາ ແລ້ວກໍມາລົງເບິ່ງວ່າມັນຊິໄດ້ຫຼາຍປານໃດເນາະ. ເຮົາມາລຸ້ນກັນ ໜຶ່ງຮັງ ສອງຮັງເນາະ. ຮັງນີ້ໃນກົກມົນແອນີ້ເນາະ ແລ້ວກໍຮັງໂຕຂຽວໆ ເຫັນບໍ່ພີ່ນ້ອງ? ຢູ່ໃນໝ່ອງເຄືອ ຮັງໜຶ່ງເນາະ. ເຮົາຊິມາລຸ້ນກັນສອງຮັງ ມັນຊິໄດ້ຫຼາຍປານໃດເນາະ. ມາ ມາລຸ້ນກັນພີ່ນ້ອງ. ໂອ້ ຢານີ້ພີ່ນ້ອງ ມຸດກັດແຮງຂະໜາດ ຍ່ວງຫົວ ໄປປົບກ່ອນພີ່ນ້ອງ ຈົນແກ້ເສື້ອບາງຢ່າງ. ໄປເບິ່ງວ່າມົດມັນອອກເບິດຫຼືຍັງພີ່ນ້ອງ ວ່າເຮົາໄລ່ໄຂ່ມົດແດງໄດ້ປານໃດພີ່ນ້ອງ ແລ້ວເຮົາກໍຊິເກັບໄວ້ໃສ່ກະຕິບເຂົ້າເນາະ. ໄປເບິ່ງໄປພີ່ນ້ອງ. ໂອ້ຍ ມົດອອກເບິດແລ້ວບໍ່ນີ້ ໄດ້ຫຼາຍປານໃດ? ອຸ້ຍ ໄດ້ຫຼາຍເຕີບພີ່ນ້ອງ. ມົດຫຼາຍຂະໜາດພີ່ນ້ອງເອີຍ ມັນຄົບເຮົາເນາະ. ນີ້ພີ່ນ້ອງ ປະມານນີ້ພີ່ນ້ອງ ເຮົາກໍຊິໃຫ້ມັນອອກເບິດ ເຮົາກໍໃສ່ຖົງ ເຮົາກໍຊິໄປຫາເລາະຕໍ່ເນາະພີ່ນ້ອງເນາະ. ໄປ ນີ້ພີ່ນ້ອງ ເຮົາຊິໃສ່ກັນ ນີ້ ໄປ ເດີນທາງຕໍ່ພີ່ນ້ອງ. ນີ້ພີ່ນ້ອງ ເຮົາຊິຕິບເຂົ້າແລ້ວ ເຮົາກໍຊິພາຍຕໍ່ພີ່ນ້ອງ ໄປ ໄປຫາຕໍ່ທາງໜ້າພຸ້ນແຫຼະ. ເມື່ອຍພີ່ນ້ອງ ມົດກໍຫຼາຍ ກົບແຮງຂະໜາດ. ຊ່ວງນີ້ພີ່ນ້ອງ ເຮົາຖອກໃສ່ກະສອບເນາະ ເພື່ອໃຫ້ແມ່ມັນໄຕ່ອອກນະ. ຖອກໃສ່ກະສອບໃຫ້ແມ່ມັນໄຕ່ອອກແລ້ວ ເຮົາກະຊິໃສ່ກະຖົງໄວ້ພີ່ນ້ອງ ເພື່ອຮອດມື້ແລງເນາະ. ໂອ້ຍ ໝົດ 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 ໝົດ. ນີ້ພີ່ນ້ອງ ກອງໃຫ້ຈົນພູນຢູ່ພີ່ນ້ອງ ງາມຂະໜາດ. ເຮົາຊິເອົາເມືອມື້ແລງເນາະ. ໄປພີ່ນ້ອງ ມານັ່ງຖ້າໃຫ້ແມ່ມັນອອກໝົດກ່ອນ. ມາເບິ່ງພີ່ນ້ອງ ເຮົາເອົາໄຂ່ມົດແດງຕາກແດດໄວ້ເນາະ ເຮົາກໍຊິມາຖອກໃສ່ກະຕິບເຂົ້າເນາະ ເພາະວ່າເຮົາແຍ່ໄດ້ ເຮົາກໍໃສ່ກະຕິບເຂົ້າ ແລ້ວກໍເຮົາກໍຊິເອົາໄຂ່ມົດແດງທີ່ເຮົາຕາກແດດໄວ້ຫັ້ນມາໃສ່ເນາະ. ໂອ້ ໝົດ ໝົດ ໝົດ. ນີ້ພີ່ນ້ອງເນາະ ເຮົາກໍໄດ້ບັກຫຼາຍເຕີບແລ້ວພີ່ນ້ອງ ເຮົາມາທີດຽວເຮົາ. ຖອກໃສ່ກະຕິບເຂົ້າໄວ້ພີ່ນ້ອງເອີຍ. ນັ້ນ ໂອ້ ເຕັມຕິບເຂົ້າພີ່ນ້ອງເອີຍ. ເຮົາກໍໄດ້ຫຼາຍເຕີບເນາະ ນີ້. ໂອ້ ພີ່ນ້ອງເອີຍ ເກືອບແຍ່ປະມານສອງເທື່ອ ສອງເທື່ອຖອກກໍບໍ່ໄດ້ເຕັມເນາະ. ໄປພີ່ນ້ອງ ເຮົາກໍຊິເດີນທາງໄປພຸ້ນແຫຼະພີ່ນ້ອງ ໄປກິນເຂົ້າຢູ່ຫ້ອງເນາະ. ເຮົາກິນເຂົ້າ ໄປກິນເຂົ້າຢູ່ຫ້ອງ ແລ້ວກໍເຮົາກໍຈັ່ງເລາະແຍ່ແລ້ວກັບຄືນເມືອບ້ານ. ສະບາຍດີພີ່ນ້ອງອີກເທື່ອໜຶ່ງເນາະ. ຕອນນີ້ເຮົາກໍມາຮອດໝ່ອງເຮົາຊິພັກກິນເຂົ້າແລ້ວພີ່ນ້ອງ. ນີ້ນ້ຳສ້າງ ງາມອີ່ຫຼີພີ່ນ້ອງ ເນື່ອງຈາກວ່າເຮົາບໍ່ໄດ້ມາເປັນ 10 ປາຍປີແລ້ວພີ່ນ້ອງ. ນ້ຳສ້າງນີ້ ເຮົາກໍຊິມາກັນກິນເຂົ້າຢູ່ນີ້ເນາະ. ມາເບິ່ງວ່າບ່າວເພັດຊິເຮັດຫຍັງກິນເນາະ. ກໍຄືວ່າກ້ອຍໄຂ່ມົດແດງຫັ້ນແຫຼະ ເຮົາໄປຫາແຍ່ໄຂ່ມົດແດງ ເຮົາກໍຊິມາ ເມື່ອຍແຮງອີ່ຫຼີພີ່ນ້ອງ. ໄປ ມາຮັບມາຊົມກັນເລີຍພີ່ນ້ອງ. ນີ້ເນາະ ຕອນນີ້ເຮົາກໍຊິເຮັດກິນ ກິນເຂົ້າເນາະ. ນີ້ກໍມັນກໍເຫັນແລ້ວພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງ. ມາ ມາ ພີ່ນ້ອງ ກິນເຂົ້ານຳກັນ. ເຮົາກິນເຂົ້າແລ້ວແລ້ວພີ່ນ້ອງ ນີ້ນ້ຳສ້າງງາມຂະໜາດເນາະ. ເຮົາກິນເຂົ້າແລ້ວແລ້ວພີ່ນ້ອງ ພັກຜ່ອນໜ້ອຍໜຶ່ງກໍຊິໄປຫາແຍ່ ເດີນທາງແຍ່ເມືອເລີຍພີ່ນ້ອງ. ມັນຊິໃກ້ຊິຄ່ຳແລ້ວເນາະ. ແລ້ວພີ່ນ້ອງຜູ້ໃດເຫັນຄລິບນີ້ກໍຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ ທາງແຟນເພຈ ແລະ ຢູທູບຄືເກົ່າພີ່ນ້ອງ. ສຳລັບຄລິບນີ້ ບາຍບາຍພີ່ນ້ອງ.